ວັນຢຸດຂອງທຸກຄົນໄປໃສແດ່? ສຳລັບຂ້ອຍແມ່ນຍ່າງທ່ຽວກຸງເທບ EP 1 ດ້ວຍຄວາມທຸລັກທຸເລ EP 1 ໄປກັນເລີຍທຸກຄົນ. ມື້ນີ້ກໍເປັນວັນຢຸດຂອງສັກດາເນາະ. ມື້ນີ້ເຮົາຈະພາທຸກຄົນໄປທ່ຽວກຸງເທບດ້ວຍການຍ່າງເນາະ. ນີ້ຄືຄັ້ງແລກໃນຊີວິດທີ່ສັກດາຊິຍ່າງອອກທ່ຽວກຸງເທບຄົນດຽວເນາະ ເພາະວ່າວັນຢຸດນອນຢູ່ຫ້ອງກໍເບື່ອໆ ຈະຢຸດອາທິດລະຄັ້ງ. ມື້ນີ້ສັກດາກໍຊິພາຍ່າງເລາະກຸງເທບ ຖືວ່າເປັນປະສົບການໃໝ່ຂອງສັກດາ ຈະໄດ້ເລີ່ມເຮັດຄລິບອອກທ່ຽວກຸງເທບ. ຄລິບນີ້ກໍບໍ່ໄດ້ມີສາລະຫຍັງຫຼາຍ. ມື້ນີ້ກໍເດີນທາງຈາກຊອຍທອງຫຼໍ່ອອກໄປສູ່ຖະໜົນເພັດບູລີຕັດໃໝ່ ແລ້ວເຮົາຈະໂຄ້ງລ້ຽວຊ້າຍ ເອີຍ ບໍ່ແມ່ນລ້ຽວຊ້າຍເນາະທຸກຄົນ ລ້ຽວຂວາ ແລ້ວເຮົາຈະໄປເລື້ອຍໆ ໄປຍ່າງໄປ ອອກໄປໃສ່ຖະໜົນສຸຂຸມວິດ. ເຮົາຈະຍ່າງແຖວຖະໜົນສຸຂຸມວິດ ຍ່າງເບິ່ງຕຶກ ເບິ່ງຫຍັງຕ່າງໆ ເພາະວ່າເຮົາເຂົ້າມາກຸງ